ພິທີປະກາດການຈັດຕັ້ງຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ. ໃນພິທີ ທ່ານ ອຸທິດ ແກ້ວລາ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 78/ສພຊ ວ່າດ້ວຍການແຕ່ງຕັ້ງຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ໂດຍເຫັນດີແຕ່ງຕັ້ງທ່ານ ພູວຽງ ພິມມະວົງສາ ເປັນຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍລິຄຳໄຊ, ພ້ອມທັງໄດ້ຮັບກຽດມອບຂໍ້ຕົກລົງຈາກທ່ານ ສົມໃຈ ຄຸນພະໄຊ ຮອງປະທານຄະນະກຳມະການປົກຄອງແຂວງ. ການແຕ່ງຕັ້ງໃນຄັ້ງນີ້ຖືເປັນການສືບຕໍ່ວຽກງານດ້ານການນຳພາ ແລະ ການບໍລິຫານຂອງພະແນກໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ, ພ້ອມທັງເສີມສ້າງກຳລັງບຸກຄະລາກອນໃຫ້ສາມາດຮັບຜິດຊອບວຽກງານດ້ານວັດທະນະທຳ ແລະ ການທ່ອງທ່ຽວໃນໄລຍະໃໝ່ໄດ້ຢ່າງມີປະສິດທິຜົນ. ໃນໂອກາດນີ້ ທ່ານ ສົມໃຈ ຄຸນພະໄຊ ໄດ້ກ່າວສະແດງຄວາມຍິນດີ ແລະ ຊົມເຊີຍຕໍ່ຜົນງານຂອງທ່ານ ພູວຽງ ພິມມະວົງສາ ທີ່ໄດ້ສະແດງຄວາມສາມາດ ແລະ ຄວາມຮັບຜິດຊອບໃນການປະຕິບັດໜ້າທີ່ທີ່ຜ່ານມາ, ພ້ອມທັງເນັ້ນໃຫ້ສືບຕໍ່ຍົກສູງຈິດໃຈຮັບໃຊ້ປະຊາຊົນ, ຮັກສາຄວາມສາມັກຄີພາຍໃນອົງກອນ, ຕັ້ງໃຈພັດທະນາຕົນເອງ ແລະ ຮ່ວມກັບຄະນະນຳ ນຳພາພະແນກໃຫ້ບັນລຸແຜນວຽກທີ່ວາງໄວ້. ພ້ອມກັນນັ້ນ, ທ່ານ ພູວຽງ ພິມມະວົງສາ ກໍໄດ້ກ່າວຮັບຕຳແໜ່ງ ໂດຍສະແດງຄວາມຂອບໃຈຕໍ່ພັກລັດ ແລະ ຄະນະນຳຂັ້ນເທິງທີ່ໄວ້ເນື້ອເຊື່ອໃຈ ແລະ ມອບໝາຍໜ້າທີ່ສຳຄັນໃຫ້, ພ້ອມໃຫ້ຄຳໝັ້ນສັນຍາວ່າ ຈະຕັ້ງໃຈປະຕິບັດໜ້າທີ່ດ້ວຍຄວາມຊື່ສັດ, ໂປ່ງໃສ, ຮັບຜິດຊອບ ແລະ ທຸ່ມເທແຮງກາຍແຮງໃຈ ເພື່ອພັດທະນາວຽກງານຂອງພະແນກໃຫ້ກ້າວຂຶ້ນໃນຕໍ່ໜ້າ.